ຢູ່ກັບໃຜຫຳ? ອ້າຍໄປໃສ? ມານີ້ດູ ມານີ້ດູ ມາໂຈມເອົາຖ່ານພີ້ມາ. ບໍ່ລີຊື້ຖ່ານມາໃຫ້ນ້ອງຫຼ້າເພິ່ນ. ລໍ້ຍັງບໍ່ ລໍ້ຫາ? ເອົາມາຍູ້ເອົາໄປ. ຫຼາຍສອບໄດ໋ຫຳ. ອໍ ຊິຄ່ຳແລ້ວຍັງແດດຢູ່. ທັກທາຍສະບາຍດີຕອນແລງໆເດີພີ່ນ້ອງເດີ. ບໍ່ລີຊື້ຖ່ານເຂົ້າມາໃຫ້ນ້ອງຊາຍກ່ອນ ນ້ອງສາຍຟ້າ. ຢູ່ຜູ້ດຽວບໍ່? ສີ່ສອບ ສີ່ສອບ. ເຮັດໄດ້ບັດນີ້ ຂຶ້ນກ່ອນ ຂຶ້ນກ່ອນ. ພໍດີ ໂອເຄ ແຂງແຮງຢູ່ບໍ່? ພໍດີບໍ່ລີກະ ແມ່ເພິ່ນຝາກເງິນມາໃຫ້ແຕ່ຫຼາຍມື້ກ່ອນພຸ້ນແຫຼະ. ແມ່ເພິ່ນວ່າໃຫ້ຊື້ຖ່ານມາໃຫ້ນ້ອງຫຼ້າເພິ່ນແດ່ວ່າຊັ້ນ ກະເລີຍມື້ນັ້ນບໍ່ລີມາກາງຄືນ ກະແມ່ນວ່າທາງຮ້ານເພິ່ນປິດໄປລະ ກະເລີຍຊື້ບໍ່ທັນ. ອັນນີ້ກະເລີຍກຳລັງຊິແລ່ນຂຶ້ນໄປເໜືອ ບໍ່ລີກະພຸ້ນແຫຼະ ຂຶ້ນໄປເຊໂປນພຸ້ນແຫຼະ ກະເລີຍແວະຊື້ມາໃຫ້ນ້ອງຫຼ້າເພິ່ນກ່ອນ. ອ້າຍໄປນາບັກຕໍ່ບໍ່? ເພິ່ນ ຫຼືໄປຫາເຫັດລະໂງກ? ເພິ່ນໄປ ເຮົາໄປຫາເພິ່ນ ໄປແຕ່ເຫິງແຫຼະ. ຄືວ່າເຫັນໃນຄລິບອ້າຍບີ້ຢູ່ ມາຢູ່ມື້ນີ້ບໍ່? ເພິ່ນມາແລ້ວເພິ່ນໄປ ແລ້ວ ມາແລ້ວໄປແລ້ວ. ເຮັດແນວໃດບັດນີ້ຫຳ? ເອົາລໍ້ດີກວ່ານະ ນາບ່າວວ່າ. ມັນຊິຍາກຫຍັງເພິ່ນວ່າ ມັນຍາກແລ້ວ ອັນນີ້ ນີ້ແລ້ວມັນຍາກ. ເອີຍ ຫຼືວ່າເອົາໄວ້ນີ້ກ່ອນບໍ່? ເອົາລົງມາໄວ້ນີ້ກ່ອນ ລຽງໄວ້ນີ້ກ່ອນ. ແລ້ວເຈົ້າຈັ່ງເອົາ ຄ່ອຍຂະຫຍັບມາເອົາບັດລະ ເອົາລົງມາ. ກິນເຂົ້າແລ້ວບໍ່? ໄດ້ຫຍັງກິນ? ທອດໄຂ່ ທອດໄຂ່. ໄດ້ຈັກມື້ສອບໜຶ່ງ ໄດ້ເຫິງຢູ່ດອກເນາະ. ເພາະວ່ານ້ອງເພິ່ນກະເຮັດກິນສອງອ້າຍນ້ອງຫັ້ນແຫຼະ. ພີ່ນ້ອງເອີຍເນາະ ແຕ່ວ່າພວກຂີ້ເຫຍື້ອຂີ້ຍູນີ້ ເຈົ້າກະເກັບມັນນີ້ເດີຫຳເດີ ເກັບໄປເຜົານີ້ ວ່າຢ້ານເຈົ້າຂອງທີ່ເພິ່ນມາເພິ່ນຮ້າຍເດ້. ເອົາລົງມາຫັ້ນ ເປັນພວກເສດອີ່ຫຍັງຕ່າງໆນີ້ນະ ຂີ້ເຫຍື້ອຂີ້ຍູຫັ້ນ ເກັບບັດລະຍະນັ້ນ. ໂອເຄ ເພາະວ່າມັນເບົາກວ່າເກົ່າ ເບົາກວ່າເກົ່າບໍ່? ຈະແລ້ວມັນຫຼາຍຮ້ານເຮີ້ຍ. ອ້າຍກໍຈັກຊິຊື້ມາແຕ່ເຫິງແຫຼະ ເຄີຍຊື້ມາແຕ່ກີ້ພຸ້ນ ຈັກ ປາດ ດົນລະ ເບິດລະແມ່ນບໍ່ຖ່ານເຈົ້າຫາ? ແລ້ວອ້າຍບອກໄປເອົາອັນນັ້ນມາ ໄປເອົາລໍ້ມາ. ເອົາລໍ້ຫັ້ນແຫຼະ ລໍ້ທີ່ບໍ່ລີຊື້ມາໃຫ້ເພິ່ນຕະກີ້. ນີ້ແຫຼະກໍເປັນຈຸດກຳເນີດຂອງນ້ອງຫຼ້າເພິ່ນ. ແຕ່ກ່ອນບໍ່ລີຊິມາຈອດລົດຢູ່ນີ້ ແຕ່ມາຖ່າຍຄລິບນ້ອງເພິ່ນແລກໆ ແລ້ວກະເພິ່ນກໍຢູ່ນີ້ແຫຼະ ນອນຢູ່ນີ້ ກິນຢູ່ນີ້ ເຮັດຢາກເຮັດກິນ ມີກົບມາກົບຂຶ້ນບາດນີ້ເນາະ. ປ້າ ເຮືອນສາຍຟ້າ ເຮືອນເກົ່າເພິ່ນເດ້ພີ່ນ້ອງເອີຍ. ອັນນີ້ຄືເຮືອນເກົ່ານ້ອງເພິ່ນ ເພິ່ນກໍຢູ່ນີ້ແຫຼະ ແຕ່ກ່ອນກໍຢູ່ຮິມທາງນີ້ແຫຼະ. ອັນນີ້ຮື້ແລ້ວ ຮື້ອອກ ແຕ່ວ່າຍັງຮື້ບໍ່ແລ້ວຢູ່. ເອົາໃສ່ ເອົາໄປເບິດຊາມເລີຍ. ລໍ້ອ້າຍຊື້ມາແຕ່ກີ້ຫັ້ນລະວະ. ທົນເຕີບເນາະ. 300,000 ບໍ່ ຫຼື 250,000 ບໍ່ລີຊື້ມາ ຈົນຂີ້ໝ້ຽງກິນ. ດຽວຊິໄປເບິ່ງເຂົ້າເບິ່ງນ້ຳນ້ອງຫຼ້າເພິ່ນວ່າງາມບໍ່ ເປັນແນວໃດ. ມາແຕ່ຫຼາຍມື້ກ່ອນພຸ້ນແຫຼະ ບໍ່ລີກໍໄດ້. ໂອເຄ ໂອເຄ ໄດ້ບໍ່? ຄັກແນ່ໃດ ຮະ? ຈິບໆບໍ່? ມີການບອກວ່າຈິບໆອີກ. ໂອ້ ເກັ່ງເວີຍ. ໂອ້ ຫຍ້າ ບໍ່ມີງົວກິນເນາະຫຳເນາະ ຫຼາຍອີ່ຫຼີ. ສະພາບ ໄປ ໄປ. ປ້າຫຍັງໄປກ່ອນ. ປ້າ ເຂົ້າຫຼືຫຍ້າ? ຫຍ້າຫຼາຍກວ່າ. ຫຼາຍອີ່ຫຼີ ແຕ່ວ່າແຖວນັ້ນພັດບໍ່ໄດ້ມີເນາະ ທາງກາງນັ້ນກະ. ໂອ້ ພຸ້ນງາມທາງນັ້ນ ດຽວຈັ່ງໄປເບິ່ງ. ຄ່ອຍໆ ຄ່ອຍໆ ໂອເຄ. ສີ່ສອບໄດ້ເຫິງເຕີບຢູ່ດອກ ສອບລະ 30,000 ກີບ ປະມານເກືອບໆ 50 ບາດນີ້ແຫຼະພີ່ນ້ອງເນາະ ສອບໜຶ່ງນີ້ໄດ໋ 40 ກວ່າບາດ ປະມານນີ້. ຂົນໄວ້ ຂົນໄວ້ ໄວ້ໃນບໍ່? ເອີ ຢ້ານຝົນຕົກແດ່ເນາະ. ເອີ ເອົາໄວ້ໂລດ ໃຫ້ມັນແລ້ວບາດດຽວ. ແຕ່ວ່າດັບໄດ້ເດີ ມັນຈໍ້ໂພດເຮືອນຄົວເຈົ້ານະ ຖ້າໄຟບໍ່ດັບແລ້ວລາມມັນໄດ້ເບິດແລ້ວນະຖ່ານ. ບັນຍາກາດຢູ່ເຮືອນນ້ອງຫຼ້າເພິ່ນ ອັນນີ້ກະເປັນເຮືອນທີ່ບ່າວລີເຮັດໃຫ້ກັບທີມງານສົມທົບກັນ ມີຫ້ອງນ້ຳຫ້ອງໃນຄັກແນ່ເດ້ພີ່ນ້ອງເອີຍເນາະ ເຮັດໃຫ້ ຢ້ານວ່າພີ່ນ້ອງບໍ່ທັນຈັກ ນ້ອງສາຍຟ້າ ນ້ອງບຸນທະວີ ເພິ່ນຢູ່ກັນສອງອ້າຍນ້ອງ ແມ່ເພິ່ນໄດ້ຜົວຄົນໄທ ພໍ່ແມ່ຫັ້ນປະກັນ ແລ້ວກະແມ່ໄປໄດ້ຜົວຄົນໄທ ບໍ່ລົ້ມດອກ ໄປໄດ້ຜົວຢູ່ໄທ ແລ້ວກະໄປເຮັດວຽກຢູ່ພຸ້ນ ຈັກມື້ໃດເພິ່ນຊິມາພີ່ນ້ອງ. ເພິ່ນກະຢູ່ສອງອ້າຍນ້ອງເພິ່ນນີ້ແຫຼະ ຢູ່ນີ້ແຫຼະ ນີ້ເຮືອນເພິ່ນ ແຕ່ກ່ອນເຮືອນເກົ່າຕອນນັ້ນ ເຮືອນກະຕູບນ້ອຍໆ ແຕ່ວ່າອັນນີ້ແຫຼະທີມງານບ່າວລີນີ້ແຫຼະ ມາເຮັດໃຫ້ ຈົນວ່າແລ້ວທົ່ວ ແລ້ວກະໄດ້ຢູ່ຄັກແນ່ ນ້ອງເພິ່ນກະໄດ້. ໄປລ້າງມືກ່ອນບໍ່? ລ້າງມືໃຫ້ສະອາດກ່ອນໄປ. ໂອ້ ກົກໝາກຂໍ້ເຈົ້າກະເນາະ ເປັນພຸ່ມຄັກອີ່ຫຼີອັນນີ້. ເອີ ເຈົ້າ ນ້ຳກອກກໍມີບັນຫາບໍ່ຫຳ? ບໍ່ໄດ້ມີບັນຫາຫຍັງບໍ່? ໄດ້ຢູ່ເນາະ. ເຊັດມືເຊັດອັນນີ້ກ່ອນ. ໂອ້ ຊິໄດ້ອາບນ້ຳອີກແລ້ວຫະ. ອາບຢູ່ແລ້ວ. ນີ້ເຂົ້ານີ້ ປາໂທ້ ພີ່ນ້ອງເອີຍ ມັນກະຖືວ່າໂອເຄຢູ່ເດ້ ເຂົ້າເພິ່ນນຳເອົາ ນຳ ຫຼືວ່າຢອດນັ້ນແຫຼະ ເວົ້າງ່າຍໆກໍໄດ້ນີ້. ກໍງາມຢູ່ເດ້ພີ່ນ້ອງເນາະ ມັນເປັນຮົ່ມຄືວ່າ ເອີ ໂຕ ໄປພາອ້າຍເລາະເບິ່ງກ່ອນປະ ຍ່າງເບິ່ງຈັກໜ້ອຍແລ້ວຈັ່ງ ເບິ່ງ ຫັນເສື້ອມາດູ. ໂອ້ ເບິ່ງ ອ້າຍຊິໃສ່ໄມ. ດຽວໆ ໄປ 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 ເລາະເບິ່ງເຂົ້ານ້ອງຫຼ້າເພິ່ນກ່ອນ. ມື້ນັ້ນມາກາງຄືນ. ໂອ້ ແຕ່ວ່າໂຕນີ້ງາມ ສາຍຟ້າເອີຍ. ອັນນັ້ນຈຳເຮົາກໍ ນາຂ້າງໆນີ້ນາລຸງເຈົ້າບໍ? ງາມໂຕນີ້. ອັນນີ້ຜູ້ໃຫຍ່ດູແລເດ້. ເພິ່ນລົກຫຍ້າແມ່ນບໍ່ຫຳ? ຂ້າໄດ໋. ໃຜລົກຊະອັນນີ້? ຊຸມເຮົານະ. ອັນນີ້ເຈົ້າບໍ່ລົກອັນນີ້? ໂດຍ ເຈົ້າບຸນທະວີ. ເອີ ເອີ ດີ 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 ວ່າງກໍພາກັນລົກເອົາ. ລະບ່າວບໍ່ຢາກໃຫ້ຂ້າມັນປານໃດ. ຂ້ານີ້ກໍມະແລງຍັງຊິຕາຍນຳໄດ໋ນີ້ແມ່ນບໍ່? ໂດຍ. ອັນນີ້ແມ່ນນາເຈົ້າບໍ່ນີ້ ຕອນນີ້? ຮະ? ພີ້ນາເຮົາ. ອັນນີ້ນາລຸງເຈົ້ານີ້ເນາະ. ງາມເດ້ພີ່ນ້ອງ ຄັກອີ່ຫຼີ. ນີ້ເປັນຊຸຍໆຢູ່ ແຕ່ວ່າຂອງເຈົ້າກໍງາມ ແຕ່ວ່າມັນຝົນບໍ່ຕົກຫຼາຍມື້ແລ້ວແມ່ນບໍ່ຫຳ? ໂດຍ. ໂອ້ ໂຕໄຮ່ນີ້ແມ່ນບໍ່? ໄຮ່ນີ້ກໍບໍ່ແມ່ນບໍ່? ໄຮ່ກົກຫວ້າແມ່ນ. ໄຮ່ກົກຫວ້ານີ້ແມ່ນ. ເອີ ນີ້ງາມນີ້ ພີ່ນ້ອງເອີຍເນາະ. ແຕ່ວ່າມັນກໍຫ່າງໆ ຫ່າງໆກັນຫັ້ນນະ. ນີ້ໄຮ່ນີ້ແຮງງາມນີ້ ເວີຍ. ໂອ້ຍ ເບິ່ງນະ ບ່າວຢຽບນີ້ ມັນຄືງາມເປັນດອນນະນີ້. ຢຽບໄດ້ຢູ່ເດ້ພີ່ນ້ອງ ມັນເປັນຫ່າງໆກັນຢູ່. ດຳ. ເອີ ນີ້ ເຮັດງານ ບໍ່ແມ່ນເຮັດງານ ເຮັດນາແບບລຽບງ່າຍ ສະບາຍໆ ບໍ່ໄດ້ດຳ. ເອີ ບໍ່ລີ ມື້ອື່ນເຈົ້າມາເດ້. ເຮັດຫຍັງ? ກິນໝູກະທະໄດ້ມື້ອື່ນ. ໂອ້ ໃຜຊິຊື້ມາລ້ຽງ? ອ້າຍປີ້. ໂອ້ ນ້າບ່າວຊິມາໄດ້ຈັ່ງໃດ? ນ້າບ່າວຊິຂຶ້ນເໜືອແລ້ວ ມານຳບໍ່ໄດ້ແລ້ວ ມື້ໜ້າຈັ່ງວ່າກັນ. ກໍຈົ່ງໄວ້ໃຫ້ເດ້ ຈົ່ງໄວ້ໃຫ້ອ້າຍເດີ. ວ່ານັ້ນກໍໄດ້. ຈະລົງມາຈັກມື້? ກໍໄປບໍ່ດົນແລ້ວ. ໂອ້ ງາມ. ກໍໄລ່ລຽກ ນີ້ລາວກໍຢອດເບິດທົ່ງແມ່ນບໍ່ລະ? ໂດຍ. ມາເບິ່ງດູ ມັນກະຕິກບໍ່ນີ້? ອັນນີ້ບໍ່ງາມເວີຍ ແຮງພະຫຼອງພະແຫຼງນີ້ ແຕ່ວ່າຖ້າຝົນຮຳຝົນຫຍັງອີ່ຫຼີກໍໄດ້ຢູ່. ຖືວ່າງາມ ຖືວ່າໂອເຄເດ້ ເບົາລີ ຕາມເບົາລີເບິ່ງວ່ານານ້ອງຫຼ້າເພິ່ນ ຂະໜາດວ່າຝົນບໍ່ໄດ້ຄ່ອຍຮຳປານໃດເດ້ນີ້ ທຳມະດາ. ຮອດໄຮ່ນີ້ນາພີ່ນ້ອງເພິ່ນ ເບົາລີ ຍາວໂຄ້ງໄປຫັ້ນ ເບົາລີ ຂອງແທ້ເລີຍ. ຫຍ້າແມ່ນບໍ່ນີ້? ແບບວ່າໂຕມັນເປັນດິນແຮ່ ມັນກໍທຳມະດາ ມັນບໍ່ງາມ ເຫັນບໍ່? ອັນຫຍັບມານີ້ແຫຼະ ຄືມັນຄືງາມເປັນດອນຊີ້ເນາະ. ມັນມີກອງເຟືອງ. ກອງເຟືອງຕາຍແມ່ນບໍ່ຫຳ? ເຟືອງເນົ່າ ກໍງາມບັດນີ້. ປິວ. ແມວບັກບຸນມີຢູ່ບໍ່ນີ້? ໂດຍ. ອັນຕະກີ້ຫັ້ນລະວະ? ໂດຍ. ບຸນມີ ອາຫານມັນມີຢູ່ບໍ່? ໂດຍ. ທ້າວບຸນມີ ນີ້ແຫຼະ ແຕ່ກ່ອນເຮົາກໍຊິພາກັນມາຢູ່ນີ້ ເຮັດຫ້ອງນ້ຳຫ້ອງໃນ ແລ້ວກໍມີງູມີຫຍັງລອຍມາ ອຶກກະທຶກນຶກນອງນະ ພີ່ນ້ອງ. ຍາມນັ້ນກໍໄດ້ ຍາມກ່ຽວເຂົ້າ. ເຮົາເຫັນເດ້. ມີບໍ່ດຽວນີ້? ເຫັນຢູ່. ຮະ? ເຫັນຢູ່ແຖວນີ້ກະ. ຈະເວົ້າແນວນັ້ນກວ່າ. ແລ້ວເຮົາກໍແລ່ນຈົນຮອດປາຍ ແລ້ວເຮົາກໍຈົນຮອດ ຂຶ້ນຮອດປາຍຂອງ. ງູແບບໃດຫຳ? ງູແບບ ເຮົາກໍບໍ່ຮູ້. ຍັງມີງູຢູ່ເນາະ. ເຮົາກໍແລ່ນແລ້ວເຫັນມັນ ກໍລັອກເຮືອນຈົບດີ ມັນລອຍເຂົ້າໄດ້. ມັນຮົກແບບນີ້ ພີ່ນ້ອງເອີຍ. ນີ້ ອັນນີ້ກໍເປັນອີກໄຮ່ໜຶ່ງ ກໍງາມຢູ່ ແຕ່ວ່າບໍ່ປານໃດ. ຂ້າງນີ້ເພິ່ນງາມໝົດເດ້. ນີ້ ຊິງາມເປັນຈຸ້ມເປັນດອນໄປແບບນີ້. ນ້ອງໆເພິ່ນກະຕາມເພງຫັ້ນແຫຼະ ຢູ່ກັນສອງອ້າຍນ້ອງກັນ ອ້າຍກໍບໍ່ຢູ່ຈ້ອຍ. ຄົວໄດ້ສ່ຳນີ້ກໍໂອເຄແລ້ວ. ນີ້ໝາກໂມ ມີຮອດໝາກໂມເນາະ. ເອົາກິນໝາກແຕງ ເອົາໃຫ້. ເຮີ້ຍ ໂອ້ຍ ໃຫ້ມັນສຸກກ່ອນ. ໄປ ໄປນັ່ງຢູ່ຕຽງພຸ້ນຈັ່ງເຢັນປະ ຈັກໜ້ອຍຈັ່ງວ່າກັນ. ເລາະເບິ່ງເຂົ້ານ້ອງເພິ່ນໜ້ອຍໜຶ່ງກະຖືວ່າໂອເຄລະພີ່ນ້ອງເນາະ ງາມຢູ່. ເຈົ້າຫຍັບໄປພຸ້ນ ຫຍັບໄປ ຫຍັບຖອຍໄປ. ມື້ຄືນນີ້ອ້າຍຢູ່ນຳຢູ່ຕິ ມື້ຄືນນີ້? ຢູ່. ມື້ແລງເພິ່ນຊິມາບໍ່ເພິ່ນວ່າ? ມາ. ເພິ່ນບໍ່ໄດ້ຢູ່ນຳເຮົາມື້ຄືນ. ເພິ່ນບໍ່ມາ ເຈົ້າກໍນອນຜູ້ດຽວແຄ່ນັ້ນແຫຼະ ບໍ່ມີຫຍັງຫຼາຍດອກ. ເພິ່ນມາ. ມາບໍ່? ຈັກໜ້ອຍອ້າຍບີຂຶ້ນມາຫາ 5 ໂມງ. ບີກໍຊິມາອີກບໍ່? ລາວບອກເຮົາຂຸດຈິລໍໃຫ້ລາວ. ຂຸດຈິລໍ. ດີລະ ພໍ່ລາວຢູ່ເຮືອນນາງນ້ອຍພຸ້ນໄດ໋ກິນນີ້. 5 ໂມງລາວວ່າລາວຊິຂຶ້ນມາ. ບໍ່? ໄປພໍ້ກັນຢູ່ພຸ້ນ. ລາວບອກໃຫ້ຂຸດຈິລໍໃຫ້ເຮົາຫາຊື້ 30. ລາວຊິຊື້ຊ່ອຍ. ເຮົາຕູດເງິນລາວໄປກ່ອນແຫຼະ. ຕູດເງິນແລ້ວ? ລາວ ມື້ນັ້ນເຮົາຂຸດຈິລໍ 20 ໂຕແລ້ວ ລາວໃຫ້ 50 ແລ້ວຍັງເຫຼືອ 30. ກໍດີແຫຼະ 20 ໂຕໄດ້ຮອດ 50. ເອົາເງິນອ້າຍເອົາໃຫ້ມື້ນັ້ນເບິດແລ້ວບໍ່ຊັ້ນ? ຍັງ. ນີ້ ແຕ່ວ່າຢາກໄດ້ອີກ. ໂທລະສັບເຈົ້າຍັງບໍ່ຫຳ? ໂດຍ. ຍັງບໍ່ໄດ້ເປັນຫຍັງຕິ? ຍັງ. ຊິເປັນຫຍັງ ເຮົາກະປົກກະຕິເລີຍ. ອ້າວ ຈະໂທຫາເຮົາຕິ? ບໍ່ໄດ້ໂທຫາ ຖາມຊື່ໆ ແຕ່ວ່າໄປແປງມາແລ້ວແມ່ນບໍ່? ໂດຍ. ເນັດເຮົາເບິດ ເຮົາຕອນນີ້ ເນັດເບິດ. ໂດຍ. ເຕີມແລ້ວບັດນີ້ຕິ? ຍັງບໍ່ທັນໄດ້ໄປເຕີມ. ບໍ່ທັນໄດ້ໄປເຕີມຈ້ອຍ. ເຮົາຈຶ່ງຍ່າງໄປຊື້ບັດເອົາ. ກໍບໍ່ໄດ້ຄ່ອຍໂທໄປໃສຕິ? ມີແຕ່ໂທຫາແມ່. ລາວໂທມາຢູ່ບໍ່? ໂດຍ. ໂທມາຄູ່ມື້ບໍ່? ໂດຍ. ລາວເວົ້າຫຍັງນຳ? ເວົ້າແນວໃດ? ກໍລືມ. ເພິ່ນຊິມາມື້ໃດ? ລາວວ່າຊິ ຖ້າພໍ່ເຮົາເຂົ້າເຮືອໄດ້ ລາວກໍຊິເອົານ້ອງເຮົາມາ. ເຂົ້າເຮືອ? ໂດຍ. ເຂົ້າເຮືອແບບໃດ? ລາວພໍ່ເຮົາ ເຮົາກໍບໍ່ຮູ້ນຳລາວ. ເຮັດງານຢູ່ທະເລບໍ່? ໂດຍ. ເປັນປະມົງຫາປາບໍ່ຈັກ? ໂດຍ. ນ້ອງເຮົາກໍມີໂທລະສັບ. ນ້ອງເຈົ້າຊິມາຢູ່ນຳ? ໂດຍ ເພິ່ນມີໂທລະສັບເຄື່ອງໜຶ່ງ ນ້ອງເຮົາ ເຮົາມີເພຈນ້ອງເຮົານະ. ຜູ້ຊາຍຜູ້ຍິງ? ຜູ້ຍິງ ເຈົ້າຜູ້ຊາຍເລີຍເຂົ້າມາ ເຂົ້າໂຮງຮຽນ. ແມ່ເຈົ້າຊິໄປບັດນີ້? ບໍ່ ແມ່ເຮົາຊິມາຢູ່ຫັ້ນຕິ. ແມ່ເຈົ້າຊິກັບມາແລ້ວ. ໂດຍ ໃຫ້ລາວຢູ່. ຢ້ານລາວຄິດຮອດສາມີ ລາວຊິບໍ່ກັບໄປອີກບໍ່? ລາວບໍ່ກັບ ໃຫ້ພໍ່ເຮົາໄປ. ໃຫ້ພໍ່ເຈົ້າເຮັດວຽກເນາະ. ພໍ່ນີ້ຄືພໍ່ນ້າເພິ່ນໄດ໋ພີ່ນ້ອງເອີຍ ພໍ່ແທ້ໆຫັ້ນ. ຄືວ່າເຫັນບີ້ຊື້ລົດຊື້ຫຍັງໄປໃຫ້ບໍ່ ໄດ້ແລ້ວບໍ່? ໄດ້ແລ້ວ. ລະບ່າວກໍເຫັນຄລິບຄ່າວໆຢູ່ວ່າ ເອົ້າ ບີ້ຊື້ລົດໄປໃຫ້ພໍ່ນ້ອງສາຍຟ້າວ່າຊັ້ນ ລາວຢາກໄດ້ລົດຖີບບໍ່? ພຽງຕາມໂຕຫາລົດ ໃຫ້ລົດລາວກໍສອງມື້ບໍ່ໄດ້ ຈຶ່ງຕາມໂຕລາວໄດ້. ບໍ່ຄ່ອຍຢູ່ເຮືອນບໍ່? ໂດຍ. ສາຍເລາະບ້ານນະບາງຊ່ວງ. ລາວໄປເຮັດວຽກເບິດ ເຂົາຈ້າງເພິ່ນ ເພິ່ນກໍໄປເບິດ. ລາວໄປເຮັດວຽກບໍ່? ແມ່ນ. ດີແລ້ວຊັ້ນ. ລາວບໍ່ເອົາເມຍເນາະຫຳເນາະ? ລາວຖ້າແມ່ເຮົາຄືເກົ່າ. ຮະ? ລາວຖ້າແມ່ເຮົາຄືເກົ່າ. ຖ້າແມ່ເຈົ້າ? ໂດຍ. ລາວເວົ້າບໍ່? ໂດຍ ລາວວ່າຈະໄປເບະ ແລ້ວກໍມີເຮົາຢູ່. ເອົ້າ ແມ່ເຈົ້າມີຜົວໃໝ່ເຮັດໄດ້ບັດນີ້? ເຮົາກໍບໍ່ຮູ້ ລາວວ່າຍັງຊິຖ້າຄືເກົ່າລາວວ່າ. ປໍ ລັກແທ້ມີຢູ່ຈິງ. ເພິ່ນປະກັນຫຼາຍປີແລ້ວເນາະ? 2-3 ປີແລ້ວ. ຍັງຄິດຮອດແມ່ເຈົ້າຢູ່ບັດນີ້? ໂດຍ. ເອີຍ ຄືເປັນແນວນັ້ນ? ຕອນເຮົາລົງໄປຫາລາວ ເສຍເປັນລົດຖີບໃຫ້ລາວ ລາວໄປນອນຢູ່ຕົ້ນມ່ວງພຸ້ນ. ບໍ່? ໂດຍ. ແຕ່ວ່າໜ້າຕາຄືເຈົ້າໄດ໋ອ້າຍວ່າ ແມ່ນບໍ່? ໂດຍ. ພໍ່ເຈົ້ານະ ໜ້າຕາ ລາວແພງເຮົາຫຼາຍກວ່າໝູ່ເດ້. ລາວແພງເຈົ້າບໍ່? ໂດຍ. ຍັງບໍ່ໄດ້ຖືກຕີຕະຫຼອດດອກເຮົາ. ບໍ່? ລາວມາຫາເຈົ້າເລື້ອຍບໍ່ຫຳ? ລາວກໍບໍ່ໄດ້ສູ່ມາ ມື້ອື່ນຕິລາວຊິຂຶ້ນມາຈັບອ້າຍບີ. ບໍ່? ໂດຍ. ອ້າຍບີເປັນ ຄືວ່າເຈົ້າຄືຮູ້ວ່າລາວແພງເຈົ້າກວ່າໝູ່? ເອົ້າ ເຈົ້າຮູ້ໄດ້ຈັ່ງໃດ? ຮູ້ໄດ້. ຮູ້ແບບໃດ? ເຈົ້າຄືຮູ້? ຮູ້ ລາວຄິດຮອດເຮົາຫຼາຍກວ່າໝູ່ທີ່ສຸດ. ບໍ່? ໂດຍ. ແມ່ນບໍ່? ໂດຍ. ເວົ້າເຂົ້າຂ້າງຕົວເອງບໍ່ຈັກ. ຮູ້ໄດ້ແນວໃດ? ລາວບໍ່ຄິດຮອດ ລາວຄິດຮອດເຮົາຫຼາຍກວ່າໝູ່. ບຸນທະວີກໍວ່າລູກລາວຄືກັນ ລາວບໍ່ແພງບໍ່? ບໍ່ຮູ້ເຮົາກະ. ແຕ່ເຈົ້າຮູ້ສຶກວ່າລາວແພງເຈົ້າຫຼາຍກວ່າໝູ່? ລາວ ເຮົາໄປໃສ ລາວມີແຕ່ໃຫ້ເຮົາໄປນຳຕະຫຼອດ. ບໍ່? ໂດຍ. ເຮົາກັດໄດ້ຊື່ໆ. ເປັນແນວນັ້ນເນາະ. ເດີ ບັກດຳ. ເຮົາຊິໃຫ້ບັກດຳໄປ ເຮົາຊິໃຫ້ບັກດຳໄປຫຼິ້ນ ເຮົາຊິໃຫ້ບັກດຳໄປຊື້ບັດ ເຮົາກໍຈິງ. ບັກດຳຢູ່ໃສ? ດີໝົດ. ໄປຊື້ຢູ່ແຖວໄກບໍ່? ຢູ່ຮ້ານເດ້. ຈັກພັນ? ທາງແບ່ງ 10 ພັນ. ຍ່າງໄປຕິຫຳ? ໂດຍ. ບາງທີມາໂສ້ຂາດ ຍັງບໍ່ທັນໄດ້ໄປຊື້ໂສ້. ຈື່ບໍ່ເບີນຳ ວ່າຊິເຕີມໃຫ້ມາ? ເບີລົງທ້າຍຫຍັງ? ເບີເຮົາກໍບໍ່ຮູ້ແຫຼະ ມີແຕ່ອ້າຍບີຮູ້. ຄືວ່າເຕີມໃຫ້ເຈົ້າຢູ່ຕອນນະ? ໂດຍ. ຫຼາຍເດືອນເຕີບແລ້ວ ເຈົ້າເຕີມໃຫ້ເຮົາກໍ ເບີມັນບໍ່? ຕອນນັ້ນເດ້ ຕອນກາງຄືນນະ ອ້າຍເຕີມໃຫ້ຕອນນັ້ນເດ້. ເຮົາກໍຈື່ເບີບໍ່ໄດ້ເລີຍ ເຮົາກໍຍັງບໍ່ຮູ້ວ່າເຂົາເບີແນວໃດ. ແຕ່ວ່າເງິນພໍມີຢູ່ແມ່ນບໍ່? ໂດຍ. ມີຈັກພັນຕອນນີ້? 30. ພໍບໍ່? ມີແນວໃຊ້ອີກບໍ່? ບໍ່ມີ. ຖ້າມີນະ ອ້າຍຊິເອົາໃຫ້ ເອົາບໍ່? ເອົາຢູ່. ເອົາຢູ່. ເອົາຈັກພັນ? ເອົາເທົ່າໃດກໍໄດ້ ເຈົ້າ. ເອົາເທົ່າໃດກໍໄດ້. ເອົ້າ ຄືວ່າແນວນັ້ນລະບາດນີ້. ເອົາ 20 ພັນ. ໄດ້. ບໍ່ຕ້ອງເອົາຫຼາຍ 20 ພັນເນາະ. ໂດຍ. ອ້າວ ເປັນ 50 ບາດນີ້ເນາະ. ໂດຍ. ບໍ່ຢາກເອົາໄວ້ໃຫ້ຫຼາຍ ແລ້ວກໍມື້ໜ້າຊິມາແວະໃຫ້ອີກ. ໂດຍ. ປະແນວກິນກໍມີຢູ່ແມ່ນບໍ່? ມີ. ມາມ່າ ປາກະປ໋ອງ ກໍເຖົ້າບີ້ເພິ່ນ ຜູ້ໃຫຍ່ເພິ່ນຊື້ມາໃຫ້ຕະຫຼອດດອກ ກໍຖືວ່າໂຊກດີຢູ່ນ້ອງສາຍຟ້າກະ. ແລ້ວອ້າຍຊື້ຖ່ານມາໃຫ້ເດີ 120,000. ໂດຍ. ແມ່ເພິ່ນຝາກເງິນມາໃຫ້ 1,000 ພີ່ນ້ອງເອີຍ 120,000 ປະມານຕີໄປ 200 ບາດຊະ. ມື້ນັ້ນກໍໃຫ້ເພິ່ນຄົນລະ 50 ເປັນແສນ ກໍ 200,000 ປາຍລະ. ກໍມັນເຫຼືອຢູ່ນຳອ້າຍກໍຊິແບ່ງໄວ້ໃຫ້ໄປເລີຍເດີ. ໂດຍ. ມາເທື່ອໜ້າກໍຊິທະຍອຍໃຫ້ ໃຫ້ຫຼາຍກໍດຽວຊິໃຊ້ຈ່າຍຟຸມເຟືອຍ ນ້ອງໆເພິ່ນກໍ ບໍ່ແມ່ນດອກ ຟຸມເຟືອຍ ຈະມັນຊິເຫ່ຍຕິ. ມັນເຫ່ຍມັນຫຍັງນຳແດ່ຫັ້ນແຫຼະ. ໜ້ອຍດຽວລູກເຂົາລະເຮົາ. ເອົາ ມີແຕ່ຂອບມົກຂອບໃຈແມ່ໃຈດີເພິ່ນ ບັດນີ້ຕັ້ງໃຈເດີ. ເອົາ ແມ່ໃຈດີຢູ່ຝັ່ງໄທ ເພິ່ນບໍ່ໃຫ້ອອກຊື່ອອກສຽງເດີ. ໂດຍ. ແລ້ວບ່າວຊິເດີນທາງແລ້ວ ມັນຊິຄ່ຳ. ເອົາ ເວົ້າໂລດລະ. ຂອບຄຸນ ຂອບຄຸນເດີ ແມ່ໃຈດີທາງຝັ່ງໄທ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂຶ້ນເໜືອລົງໃຕ້ ໃຫ້ມີແຕ່ຄົນຮັກຄົນແພງ ໃຫ້ລ່ຳໃຫ້ລວຍ ສາທຸ ສາທຸ. ແມ່ເພິ່ນກໍຊ່ອຍນ້ອງສາຍຟ້າບຸນທະວີກໍເລື້ອຍໆ ຕັ້ງແຕ່ແລກໆພຸ້ນແຫຼະ. ເປັນຄົນທີ່ຊ່ອຍເຈົ້າແລກເລີຍ ປະຈັກຊື້ນ້ຳຊື້ຫຍັງມາໃຫ້ແຕ່ກີ້ນະ ພີ່ນ້ອງເອີຍເນາະ. ແມ່ເພິ່ນກໍຊ່ອຍຫຼາຍທາງ ທາງລາວໃຕ້ແດ່ ຊ່ອຍຜູ້ເລັກຜູ້ນ້ອຍຫັ້ນແຫຼະ ເພິ່ນກໍໄດ້ຊ່ອຍເລື້ອຍໆຢູ່ ພີ່ນ້ອງເອີຍເນາະ. ນະ ບ່າວໄປປະເດີ ບັດນີ້ຢູ່ດີມີແຮງເດີຫຳເດີ. ໂດຍ. ສະບາຍດີ ລ່ຳລວຍ ສະບາຍດີເດີ. ໂດຍ. ໄປແລ້ວ ມັນຄ່ຳແລ້ວ ເດີນທາງກ່ອນ. ມາ ແນວກິນແນວຢາກກໍມີຢູ່ເນາະ. ງົວບໍ່ໄດ້ມີປ່ອຍບໍ່ດຽວນີ້? ຄັນມີກໍເບິ່ງແດ່ເດີ ຮວກແຂ້ກໍໄດ້ ລັອກໄວ້. ໂອເຄ ເພິ່ນລ້ຽງແລ້ວ ສົມຄວນລ້ຽງແລ້ວ ເພາະວ່າມັນຍາມກ່ຽວ ຍາມບໍ່ ຍາມກ່ຽວຈະຍາມດຳນາແລ້ວ ພີ່ນ້ອງເອີຍ. ຄັນປ່ອຍມັນກໍຊິໄປກິນເຂົ້າເຂົາເຈົ້າເນາະ. ຂອບມົກຂອບໃຈຫຼາຍໆ ທັງແມ່ໃຈດີເນາະ ຢູ່ທາງຝັ່ງໄທ ຝາກເງິນມາຊ່ອຍນ້ອງຫຼ້າເພິ່ນ ເບົາລີກໍແບ່ງ ມື້ກ່ອນນະກໍໃຫ້ 50 ແລ້ວ ນ້ອງເພິ່ນວ່າຍັງເຫຼືອຢູ່ ກໍແບ່ງໃຫ້ອີກ 20,000 ເພາະໄວ້ຊື້ບັດຊື້ເບີ ເພິ່ນກໍບໍ່ໄດ້ໃຊ້ຈ່າຍຫຍັງດອກ ນ້ອງຫຼ້າເພິ່ນກໍໄດ້ເນາະ. ຂອບມົກຂອບໃຈແມ່ຫຼາຍໆ ເບົາລີຂໍໂຕເດີນທາງກ່ອນ ໃຫ້ລ່ຳໃຫ້ລວຍເດີແມ່ເດີ ສຸຂະພາບເຂັ້ມແຂງ ຢູ່ດີມີແຮງ ໄປແລ້ວ ບາຍບາຍ ໂດຍ.